ນອນບໍ່ໄດ້ ນັ່ງຢູ່ນີ້ໃຫ້ນ້ອງຊາຍນອນ ຂ້ອຍນັ່ງໄຫ້. ຮັກສ່ຳແບບຕາຍແທນນ້ອງໄດ້. ພູມໃຈແລ້ວກໍດີໃຈແຮງ. ຮູ້ສຶກພູມໃຈແລ້ວກໍດີໃຈບໍ່? ໂດຍ. ສຳລັບນ້ອງແດ່. ໂອເຄ ທຸກຄົນເອີຍ ຕອນນີ້ບ່າວຕູນກັບບ່າວເຈັບກະມາຮອດບ້ານອາລີງ ບ້ານນ້ອງເດີມ ມາແຕ່ບ້ານຕອກລັອກ ຫຼືວ່າບ້ານສະຖົວ ພີ່ນ້ອງເອີຍ. ຄືເມື່ອກີ້ນີ້ຢາງຮົ່ວພີ່ນ້ອງ ກໍເລີຍໄດ້ແປງງານ ແລ້ວກໍໄດ້ໂທບອກອ້າຍອານົງ ແລ້ວກໍບ່າວໂກ້. ອ້າຍອານົງກໍຊິໄປນຳຢູ່ ແຕ່ວ່າເຮົາກໍໂທແຈ້ງວ່າບໍ່ເປັນຫຍັງ ເພາະວ່າເຮົາມີຮ້ານແລ້ວ ເຫັນຮ້ານຢູ່ຫັ້ນ ຮ້ານແປງລົດແລ້ວຢູ່ຫັ້ນເນາະ. ແຕ່ວ່າດ້ວຍຄວາມວ່າເສັ້ນທາງມັນຢາກໄກແດ່ພີ່ນ້ອງເອີຍ ກໍເລີຍໄດ້ມາຊ້າ. ພວມກໍມາຮອດນີ້ພໍດີ ມາຮອດນີ້ພໍດີມືດເລີຍພີ່ນ້ອງເອີຍ. ເອົ້າ ກ່ອນຊິເຂົ້າເລື່ອງກໍກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເດີ ໝົດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບຊ່ອງບ່າວຕູນ Channel ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ. ມາພໍ້ກັນຕອນຄ່ຳພີ່ນ້ອງເອີຍເນາະ. ກໍວ່າຊິມາຫາກັນ ແຜນນະວ່າຊິມາແຕ່ຫັ້ນ ກໍຊິມາຫານ້ອງເດີມເນາະ. ແຜນນະ ມັນຊິມາຫາໄວແດ່ ແຕ່ວ່ານີ້ກໍມາຄ່ຳພີ່ນ້ອງເອີຍ ກໍເລີຍໄດ້ຜ່ານທາງນີ້ ກໍເລີຍໄດ້ແວ່ມາເບິ່ງ. ເຊິ່ງພໍດີບ່າວຕູນເຄີຍສົງໄສວ່າ ນ້ອງເດີມກັບນ້ອງເດັ່ນນອນກັນແນວໃດເນາະ ເພາະວ່າເຮືອນຫຼັງນ້ອຍໆ ເຮືອນນະ ສອງເອື້ອຍນ້ອງນອນແນວໃດ ເດັ່ນນອນຢູ່ໃສ ເດີມນອນຢູ່ໃສ. ໂອເຄ ທຸກຄົນເນາະ ມີແຕ່ວ່າຊິໄປຫາເລີຍ. ຕອນນີ້ບໍ່ຮູ້ວ່າຍັງຢູ່ເຮືອນ ຫຼືວ່ານອນແລ້ວບໍ່ເນາະ ມີແຕ່ຊິໄປຫາເລີຍເນາະ. ໄປ ໄປ ຍ່າງມາເລີຍ. ສະບາຍດີ ສະບາຍດີ ສະບາຍດີ. ໂອ້ ເນາະ ໄປ ໄປ ຂຶ້ນມາ ຂຶ້ນມາ ໃຫ້ເຂົາຂຶ້ນເດີ. ອໍ ເນາະ ເຮັດຫຍັງຢູ່ນີ້? ກຳລັງຊິນາເຂົ້າ. ສະບາຍດີເດີ. ໃສ່ໄມກ່ອນ ໃສ່ໄມກ່ອນ. ຈັບ ຈັບ ຈັບຈັກໜ່ອຍ ເພື່ອວ່າອ້າຍຢາກຖາມນ້ອງເດັ່ນຢູ່ແດ່. ໂດຍ ສະບາຍດີ ເຫັນບໍ່ ອ້າຍຕູນ. ສະບາຍດີ ສະບາຍດີຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ທັງໄທ ທັງລາວ ຕ່າງປະເທດ ສະບາຍດີເບິດສູ່ສູ່ຄົນເດີ. ເຮັດຫຍັງຢູ່ນີ້? ສະບາຍດີ. ອໍ ໄຟແຈ້ງບໍ່ ຕາກ້ອງ? ແຈ້ງບໍ່ ເຫັນບໍ່? ເອົາ ຫຍັບໆໆ ມານີ້ ຖ່າຍເບິ່ງນ້ອງເດີມເຮັດຫຍັງຫັ້ນ. ເຮັດຫຍັງນ້ອງເດີມ? ຊິນາເຂົ້າ. ພໍກິນຢູ່ບໍ່ສ່ຳນັ້ນ? ພໍ. ອໍ ໃຫ້ນ້ອງເດີມຈັບໜ້ອຍໜຶ່ງເບິ່ງຊິຖາມ. ມາເຂົ້າ. ໂດຍ. ພໍກິນຢູ່ບໍ່? ກິນຈັກຄົນ? ກິນສອງຄົນ. ກິນແຕ່ສອງຄົນ. ເອົາ ບໍ່ໄດ້ເຜື່ອຊ່າງບໍ່ ຫຼືວ່າແນວໃດ? ຊ່າງກິນເຂົ້າເພິ່ນເອງ. ອໍ ຊ່າງຖືເຂົ້າເພິ່ນເອງ. ໂດຍ. ນ້ອງເດີມຊິມາເຂົ້າ ພໍດີເພິ່ນຊິມາເຂົ້າເລີຍ. ຄືເຫັນນ້ອງເດັ່ນຍ່າງມາກິນ ເຮັດຫຍັງນ້ອງເດັ່ນ? ກຳລັງມ້ຽນພາເຂົ້າ ກຳລັງກິນເຂົ້າແລ້ວ. ໂອ້ ແຕ່ວ່າອ້າຍມາຊ້າເດ້ນີ້. ໂດຍ. ເນາະ ພີ່ນ້ອງເນາະ ບໍ່ເປັນຫຍັງ ພວກອ້າຍກິນເຂົ້າມາແລ້ວ ທັງອ້າຍກັບບ່າວເຈັບ ແຕ່ວ່າບ່າວເຈັບ ຕອນນີ້ບ່າວເຈັບໄປສາກໂທລະສັບ ພີ່ນ້ອງເອີຍ ໄປສາກໂທລະສັບ ແລ້ວກໍໄປຕັດຄລິບຢູ່ພຸ້ນເນາະ. ບ່າວຕູນກໍເລີຍໄດ້ມາຜູ້ດຽວ ບ່າວເຈັບຂຶ້ນໄປຕັດຄລິບຢູ່ເຮືອນ ນີ້ເຮືອນໃກ້ເຮືອນເອື້ອຍນ້ອງເດີມ ພີ່ນ້ອງເອີຍເນາະ. ເນາະ ອ້າຍມາລົບກວນບໍ່ນີ້? ບໍ່. ຄັນວ່າອ້າຍມາລົບກວນກໍບອກໄດ້. ໂດຍ. ຈັກໂມງແລ້ວວະນີ້? ຈັກໂມງ? ເບິ່ງເມື່ອກີ້ນີ້ປະມານ 8 ໂມງຫຍັງ 8 ໂມງປາຍແລ້ວເນາະ. ປົກກະຕິນອນຈັກໂມງ? 8-9 ໂມງ. 8-9 ໂມງເນາະ. ໂດຍ. ອາບນ້ຳອາບທ່າຮຽບຮ້ອຍແລ້ວເນາະ. ໂດຍ. ນີ້ຊິກຽມນອນ. ໂດຍ. ເນາະ ພີ່ນ້ອງເນາະ ເຫັນນ້ອງເດີມກັບນ້ອງເດັ່ນຊິກຽມນອນແລ້ວ ມາຮອບດຶກ ພີ່ນ້ອງເນາະ. ກໍຄືທາງ ຄືບ່າວຕູນເວົ້າໃນເບື້ອງຕົ້ນຫັ້ນ ບ່າວຕູນກໍສົງໄສເນາະ ບໍ່ຮູ້ວ່າພໍ່ແມ່ພີ່ນ້ອງສົງໄສຫຼືບໍ່ ແຕ່ບ່າວຕູນສົງໄສເນາະ ເພາະວ່າເຮືອນນ້ອຍໆນີ້ເນາະ ເຮືອນນ້ອຍໆ ຢາກຮູ້ວ່ານ້ອງເດີມກັບນ້ອງເດັ່ນພາກັນນອນແນວໃດເນາະ. ແຕ່ວ່າກ່ອນຊິໃຫ້ນ້ອງເດີມນ້ອງເດັ່ນສາທິດໃຫ້ເບິ່ງ ກະຊິລົມໜ້ອຍໜຶ່ງເນາະ ຈັກໜ້ອຍກ່ອນ. ສະດວກບໍ່ ຖ້າສົມມຸດວ່າອ້າຍໃຫ້ຜູ້ນ້ອງນອນແຕ່ລະມື້? ຈັກໜ້ອຍກ່ອນ ຈັກໜ້ອຍກ່ອນ. ເນາະ ຈະໄດ້ເຮືອນຊິແລ້ວແຫຼະ. ໂດຍ. ນ້ອງເດັ່ນ ເຮືອນຊິແລ້ວແຫຼະ ເວົ້າແຮງເດີ ມັນຕິດໄມອ້າຍຫັ້ນ. ຮູ້ສຶກດີໃຈແຮງ. ບໍ່ນາ ບໍ່ໄດ້ຖາມຄວາມຮູ້ສຶກ. ເຮືອນນີ້ຮອດໃສແລ້ວນາ. ເພາະວ່າອ້າຍບໍ່ໄດ້ມາມື້ນີ້ ອ້າຍບໍ່ໄດ້ມານີ້ນະ ມື້ນີ້ມາກາງເວັນນະນາ. ມຸງແລ້ວບໍ່? ໂດຍ ກຳລັງມຸງແລ້ວ. ກຳລັງມຸງແລ້ວແຫຼະ. ໂດຍ. ເບື້ອງນີ້ກໍມຸງແລ້ວ. ມຸງແລ້ວ. ໂອ້ ພີ່ນ້ອງເອີຍ ມີແຕ່ວ່າມື້ອື່ນ ຖ້າບ່າວຕູນໄດ້ມາທາງນີ້ ກໍຊິອັບເດດໃຫ້ເບິ່ງວ່າສ່ຳໃດ ຄືຊິເປັນແບບເປັນຮູບເປັນຮ່າງແລ້ວເນາະ ຄິດວ່ານະ. ດີໃຈບໍ່? ດີໃຈ. ຫຼາຍເທື່ອແລ້ວ ພວກອ້າຍຖາມວ່າ ຄຳວ່າດີໃຈບໍ່? ພວກນ້ອງກໍຕອບວ່າດີໃຈ. ໃຜເນາະຊິບໍ່ດີໃຈເນາະ ໂດຍ ໄດ້ເຮືອນຫຼັງໃໝ່ແລ້ວເນາະ. ໂດຍ ຊ່ວງນີ້ຝົນຕົກແດ່ ກໍເຮືອນນີ້ຄືຊິ ຄັນຝົນຕົກຄືຊິຮົ່ວເນາະ ຮົ່ວບໍ່? ຮົ່ວ. ໂດຍ. ນະ ຮົ່ວມັນທາງໃດ? ຮົ່ວຈັກບ່ອນ ຮົ່ວນະ? ຮົ່ວເບິດ ຢູ່ນີ້ກໍຮົ່ວ ຢູ່ບ່ອນນ້ອງຊາຍນັ່ງກໍຮົ່ວ ຢູ່ຫັ້ນກໍຮົ່ວ ຢູ່ພຸ້ນກໍຮົ່ວ. ໂອ້ ຫຼາຍບ່ອນ. ສົມມຸດວ່າຮົ່ວຕອນດຶກຕອນດື່ນນອນຊີ້ ຕອນນອນນັ້ນ ຕອນໄດ້ຕື່ນ. ໂດຍ ແຮ່ງຕອນນັ້ນ ຕອນນ້ອງຍັງນ້ອຍໆ ພາຍຸຝົນແຮງອີກ ນອນບໍ່ໄດ້ ນັ່ງຢູ່ນີ້ໃຫ້ນ້ອງຊາຍນອນ ຂ້ອຍນັ່ງໃຫ້. ເຈົ້ານັ່ງໃຫ້ ໃຫ້ນ້ອງເດັ່ນນອນ. ໂດຍ ເພາະວ່າຄວາມອີ່ຕົນນ້ອງຊາຍ. ວ້າ ພີ່ນ້ອງເອີຍເນາະ ບ່າວຕູນຫາກໍຮູ້ໄດ້ແນວໃດ ຄັນນ້ອງເດີມບໍ່ເລົ່າ. ເອົ້າ ເລົ່າເລີຍນ້ອງເດີມ ແບບອະດີດຂອງພວກນ້ອງເປັນແນວໃດ ນ້ອງເລົ່າເລີຍ ແນວໃດ? ລຳບາກແຮງຕອນຍັງນ້ອຍໆ ເພາະວ່າດຽວນີ້ມີແລ້ວ ທາງຜູ້ໃຫຍ່ໃຈບຸນ ແລ້ວກໍທີມງານ FC ຊ່ອຍເຫຼືອນ້ອງເດີມກັບນ້ອງເດັ່ນ ແບບຄວາມທຸກຄວາມເສົ້າ ແບບມັນຄ່ອຍຫາຍໄປແລ້ວ ແບບມີຄວາມສຸກ. ຖາມແດ່ ນ້ອງເດີມຮັກນ້ອງເດັ່ນຫຼາຍສ່ຳໃດ? ຮັກຫຼາຍສ່ຳ ຄືເຂົາວ່າ ຈາກໃຈເລີຍນະ ຈາກໃຈເລີຍ. ຮັກສ່ຳແບບຕາຍແທນນ້ອງໄດ້. ປາດ ຂົນລຸກເລີຍພີ່ນ້ອງເອີຍ ຂົນລຸກເລີຍ. ຮັກນ້ອງເດັ່ນແບບວ່າຕາຍແທນໄດ້ເລີຍ. ໂດຍ. ປາດ ພີ່ນ້ອງເອີຍ ແລ້ວຮູ້ສຶກຈັ່ງໃດທີ່ນ້ອງເດັ່ນອອກແຕ່ເຮືອນໄປເຮັດວຽກຢູ່ວຽງ? ຮູ້ສຶກເປັນຫ່ວງ ແລະຄິດຮອດອີ່ຕົນແຮງ. ຮູ້ສຶກເປັນຫ່ວງ ບໍ່ຢາກໃຫ້ນ້ອງໄປ ເພາະວ່າຈຳເປັນ ແລ້ວເຮົາທຸກເຮົາຍາກ ເງິນໃຊ້ກໍບໍ່ມີ. ອໍ ພີ່ນ້ອງເອີຍ ບ່າວຕູນຫາກໍຮູ້ອີ່ຫຼີເດ້ ແບບບໍ່ເຄີຍຖາມເດ້ ແບບເລື່ອງ ຂໍໂທດຫຼາຍໆເດີ ຄັນແບບວ່າອ້າຍໄປຖາມກ່ຽວກັບມັນປົມດ້ອຍຂອງພວກນ້ອງ ແລ້ວກໍໄປຈີ້ປົມອີ່ຫຍັງ ອ້າຍຂໍໂທດຫຼາຍໆ ແຕ່ບ່າວຕູນກໍກະເທີນໄດ້ຖາມມາຮອດນີ້ກໍຈະໄດ້ຖາມອີກຫັ້ນນະ. ອັນນີ້ກໍຄືຄວາມເປັນຫ່ວງເປັນໃຍ ແລະຄວາມຮູ້ສຶກຂອງນ້ອງເດີມຕໍ່ນ້ອງຊາຍເນາະ ຄືຕາຍແທນໄດ້. ຂະໜາດວ່າເມື່ອກີ້ນີ້ນ້ອງວ່າຝົນຕົກເນາະ ແມ່ນບໍ່? ໂດຍ ຝົນຕົກແລ້ວມັນຮົ່ວເບິດແຖວນີ້ ແລະນ້ອງເດີມມັນຍອມນັ່ງໃຫ້ນ້ອງຊາຍນອນບ່ອນທີ່ບໍ່ຖືກນ້ຳ ແມ່ນບໍ່? ໂດຍ. ບ່ອນທີ່ບໍ່ຖືກນ້ຳຫັ້ນ ຍອມນັ່ງ ແລ້ວກໍນັ່ງໃຫ້ນ້ອງຊາຍນອນ. ໃນຕອນນັ້ນອາຍຸຈັກປີນ້ອງເດັ່ນນີ້? ນ້ອງເດັ່ນຍັງນ້ອຍຕອນນັ້ນ. ໄດ້ບໍ່ສ່ຳ 5-6 ປີ 7 ປີ? ກວ່າອີກ 10 ປາຍປີ ແຕ່ວ່າ 11 12 ປີ ແຕ່ຍັງນ້ອຍແລ້ວ. ອໍ ບໍ່ໄດ້ກິນແລ້ວ ອາຫານ ແບບອາຫານບຳລຸງສຸຂະພາບ. ເນາະໆໆ ກໍຄືຕອນນັ້ນນ້ອງເດັ່ນນີ້ປະມານຢູ່ 11 12 ປີ. ໂດຍ. ນ້ອງເດີມນີ້ປະມານຢູ່ປະມານ ໄດ້ບໍ່ 14 15 15 16 ປີ. 15 16 ປີ ກໍນ້ອງເດີມເບິ່ງນ້ອງເດັ່ນແລ້ວເນາະ. ໂດຍ. ການກິນການຢາກເດ ໃນເວລານັ້ນເປັນແນວໃດ? ອຶດເຂົ້າອຶດຫຼາຍແນວ ອຶດແນວຢາກ. ເຄີຍບໍ່ ແບບວ່າຕົວເອງຍອມອົດເຂົ້າເພື່ອໃຫ້ນ້ອງຊາຍກິນ? ເຄີຍບໍ່? ເຄີຍບໍ່? ໂດຍ ໄປຫາຂໍເຂົ້ານຳຄົນອື່ນ ແລ້ວມາໃຫ້ນ້ອງຊາຍກິນ. ເນາະໆໆ ພີ່ນ້ອງເນາະ ຄືອັນນີ້ຄືຄວາມຮັກ ແລະຄວາມຫ່ວງໃຍຈາກເອື້ອຍຄົນໜຶ່ງທີ່ມີຕໍ່ນ້ອງຊາຍເນາະ ທີ່ແບບ ຊິວ່າຈັ່ງໃດວະ ກໍຄືແບບຄວາມຮັກທີ່ແບບຍິ່ງໃຫຍ່ຫັ້ນນະ ເຊິ່ງອ້າຍເຊື່ອວ່ານ້ອງເດີມນີ້ ນ້ອງເດັ່ນນີ້ບໍ່ເຄີຍຮັບຄວາມຮັກແບບນີ້ຈາກໃຜມາກ່ອນເລີຍ ແລະນ້ອງເດັ່ນ ແລະນ້ອງເດີມກໍບໍ່ເຄີຍຮັກໃຜແບບນີ້ມາກ່ອນເລີຍ ອ້າຍຄິດວ່າ ເພາະເນື່ອງຈາກວ່າຜູ້ໃຫຍ່ຄົນທີ່ຊີ້ນຳເຮົາບໍ່ຢູ່ແລ້ວຫັ້ນນະ ຜູ້ທີ່ເປັນເສົາຫຼັກຄອບຄົວບໍ່ຢູ່ແລ້ວຫັ້ນນະ ເພາະສະນັ້ນນ້ອງເດີມເລີຍຈຳເປັນຕ້ອງໄດ້ເປັນໃນຈຸດໆນັ້ນ ຕ້ອງໄດ້ເປັນຄົນໆນັ້ນຫັ້ນນະ ຄົນທີ່ດູແລແທນພໍ່ແມ່ເນາະ. ເອົ້າ ອ້າຍກໍບໍ່ຢາກເວົ້າຫຼາຍ ເວົ້າຫຼາຍກໍຢ້ານນ້ອງຊິໄຫ້ ອ້າຍຊິໄຫ້ນຳເນາະ. ບັດນີ້ຊິຖາມນ້ອງເດັ່ນ ເບິ່ງໄມໃຫ້ນ້ອງເດັ່ນອີກ ຖາມເດັ່ນ ນ້ອງເດັ່ນຕອບຈາກໃຈເດີ ອ້າຍຊິຖາມເດີ ເຫັນບໍ່? ໂດຍ. ຄືນ້ອງເດັ່ນນີ້ ຢາກຖາມນ້ອງເດັ່ນ ແມ່ນບໍ່ ຄືນ້ອງເດີມເລົ່າກັນ? ແມ່ນ. ແບບວ່າຝົນຕົກຝົນຫຍັງ ຈື່ຢູ່ບໍ່ ຕອນຊ່ວງຝົນຕົກ ແບບວ່ານ້ອງຫັ້ນນອນ ແລ້ວນ້ອງເດີມຫັ້ນນັ່ງໄຫ້ ຈື່ຢູ່ບໍ່? ຈື່ຢູ່. ຈື່ເນາະ. ໂດຍ. ປະມານໝ່ອງປີໃດຕອນນັ້ນ? ນ້ອງເດັ່ນ ນ້ອງເດີມຄືຊິຈື່ຢູ່ ປີໃດ? ປີ 2021. 21 ບໍ່? ໂດຍ. ໂອ້ ເພາະວ່າແມ່ເຮົາເສຍປີ 2020. ໂອ້ ເນາະ ກໍຄືແບບແມ່ເສຍໃໝ່ໆ ແລ້ວພວກເຈົ້າຢູ່ນຳກັນແຕ່ສອງຄົນຕອນນັ້ນເນາະ. ໂດຍ. ໂດຍ. ເຂົາເອີ້ນວ່າໃນຊ່ວງເວລາກຳລັງໂສກເສົ້າເສຍໃຈ ໃນຊ່ວງນັ້ນ. ອ້າຍເຊື່ອວ່າຖ້າໃນມື້ນັ້ນ ຖ້າແມ່ເຈົ້າຍັງຢູ່ນະ ຖ້າແມ່ພວກນ້ອງຍັງຢູ່ນະ ແລ້ວເກີດເຫດແບບນັ້ນ ອ້າຍເຊື່ອວ່າແມ່ພວກນ້ອງກໍເຮັດແບບນັ້ນຄືກັນ. ໂດຍ. ແບບບໍ່ໃຫ້ພວກນ້ອງປຽກ ແລະ ຍອມແບບເອົາຕົວເອງມາບັງນ້ຳຝົນວ່າຊັ້ນຊະ. ອ້າຍເຊື່ອວ່າແບບນັ້ນ ເພາະວ່າຄົນເປັນແມ່ນີ້ບໍ່ເຄີຍວ່າບໍ່ຮັກໃຜ ຄົນເປັນແມ່. ແລ້ວນ້ອງເດີມ ນ້ອງເດັ່ນ ຮູ້ສຶກແນວໃດທີ່ມີເອື້ອຍແບບນ້ອງເດີມ? ຮູ້ສຶກພູມໃຈ ແລະ ກໍດີໃຈແຮງ. ຮູ້ສຶກພູມໃຈ ແລະ ກໍດີໃຈບໍ່? ໂດຍ. ສຳລັບນ້ອງແດ່ ນ້ອງເດີມເປັນຄົນແບບໃດ? ເອື້ອຍຮັກ. ເອື້ອຍຮັກນ້ອງ. ໂດຍ. ແບບຢາກຖາມຄວາມຮູ້ສຶກວ່າ ຮູ້ສຶກແນວໃດແດ່ທີ່ນ້ອງເດັ່ນ ນ້ອງເດີມບອກວ່າຮັກນ້ອງ ຮັກແບບຕາຍແທນໄດ້ນະ? ຮູ້ສຶກພາກພູມໃຈ. ເຄີຍຄິດຢູ່ບໍ່ວ່າ ຂ້ອຍເກີດມາໃນຄັ້ງນີ້ ຊາດດຽວນີ້ ຂ້ອຍມີເອື້ອຍແບບນີ້ ເອື້ອຍທີ່ຮັກຂ້ອຍແບບນີ້ ເຄີຍຄິດຢູ່ບໍ່? ເຄີຍ. ເພາະວ່າເດີມນີ້ເຮັດ ສະແດງອາການ ສະແດງການກະທຳມາຕະຫຼອດເນາະ. ໂດຍ. ແຕ່ນ້ອຍເນາະ. ພີ່ນ້ອງເອີຍ ນີ້ກະຄ້າຍໆຄືມາເວົ້າປົມດ້ອຍ ກໍບໍ່ແມ່ນປົມດ້ອຍດອກ ເພາະວ່າກໍບໍ່ຮູ້ວ່າ FC ນີ້ຢາກຮູ້ ແຕ່ສຳລັບບ່າວຕູນຢາກຮູ້ຫັ້ນນະ ຢາກຮູ້ໃນຊ່ວງເວລານັ້ນຫັ້ນນະ ກໍເລີຍມາຖາມເນາະ. ເພາະວ່າບ່າວຕູນກໍເຂົ້າໃຈຄວາມຮູ້ສຶກ ເພາະວ່າບ່າວຕູນກໍເສຍແບບເສົາຫຼັກໄປຄືກັນ. ສຳລັບບ່າວຕູນນີ້ ແຕ່ກີ້ນີ້ ຕອນແບບ ຄືພໍ່ບ່າວຕູນນີ້ເສຍແລ້ວເນາະ ບ່າວຕູນແຕ່ກີ້ນີ້ ຕອນແບບພໍ່ຍັງຢູ່ເນາະ ສຳລັບບ່າວຕູນນີ້ຄິດວ່າແບບເຮົາລວຍເດ້ ຄິດວ່າລວຍເດ້. ບໍ່ລວຍແນວໃດ ຄືແບບ ຄືໃນຊ່ວງທີ່ຕອນນັ້ນນະ ບ່າວຕູນກໍອາຍຸປະມານໝ່ອງ 15 16 17 ຊີ້ນະ ຄືເຮົາຂໍເນາະ ຂໍເງິນຊີ້ເນາະ ຂໍເງິນ ຂໍຍາມໃດກໍມີ ຂໍຍາມໃດກໍມີ ເຂົາຫາໃຫ້ ພໍ່ແມ່ຫາໃຫ້ຫັ້ນນະ. ແຕ່ໂດຍທີ່ເຮົາບໍ່ຮູ້ເລີຍ ພໍ່ແມ່ພັດໄປຢືມນຳໝູ່ ໄປຢືມນຳພີ່ນ້ອງມາໃຫ້ ແນວນັ້ນ. ໂດຍຄວາມຮູ້ສຶກເຮົາ ໂອ້ ພໍ່ແມ່ລວຍເດ້ເນາະ ຂໍຍາມໃດກໍໄດ້ເງິນນີ້ນະ. ບັດພໍ່ເສຍໄປປຸບ ດ້ວຍຄວາມວ່າແມ່ນີ້ບໍ່ໄດ້ຮູ້ໜັງສື ແມ່ ບັດນັ້ນເຮົາຈຶ່ງຮູ້ວ່າ ເງິນນີ້ຂອງເຮົາມີຫຼາຍສ່ຳໃດ ມີໜ້ອຍສ່ຳໃດ ຕິດໜີ້ສ່ຳໃດ. ໂອ້ ມາຮູ້ສຶກດຽວນີ້ນີ້ ບ່າວຕູນຄິດຜິດແລ້ວ ຄິດຜິດມາຕະຫຼອດ ຄິດວ່າຄອບຄົວບ່າວຕູນນີ້ລວຍແທ້ເດ້ ຕອນນັ້ນເດ້. ກໍເລີຍມາເຂົ້າໃຈວ່າຍ້ອນຄວາມຮັກຈາກພໍ່ແມ່ ພໍ່ແມ່ບໍ່ເຄີຍປະໃຫ້ເຮົາລຳບາກຫັ້ນນະ ນະ. ແຕ່ວ່າດ້ວຍຄວາມວ່າຄືພວກນ້ອງເນາະ ພໍ່ແມ່ຈາກໄປໄວ ກໍອ້າຍຂໍສະແດງຄວາມເສຍໃຈນຳເດີ. ໂດຍ. ຈັ່ງໃດກໍຢ່າຄິດຫຼາຍ. ໂດຍ. ໃນເມື່ອພໍ່ແມ່ເພິ່ນຈາກໄປ ເຮົາຍັງຢູ່ ເຮົາກໍສູ້. ພໍ່ແມ່ກໍມີສອງຂາເດ້ ເຮົາກໍມີສອງຂາ ກໍສູ້ ສູ້ດ້ວຍຕົວເອງ. ຄືຈັ່ງຊີ້ເນາະ ກໍຄືມີທາງຜູ້ໃຫຍ່ໃຈບຸນເພິ່ນມາຊ່ວຍເຫຼືອຫຍັງ. ນັບຈາກນີ້ຕໍ່ໄປ ຖ້າຜູ້ໃຫຍ່ໃຈບຸນເພິ່ນກໍບໍ່ແມ່ນວ່າ ບໍ່ແມ່ນປະໝາດເພິ່ນເນາະ ດ້ວຍຄວາມວ່າເພິ່ນກໍຊ່ອຍສຸດຄວາມສາມາດແລ້ວສ່ຳນີ້ເນາະ ເພິ່ນຊ່ອຍ ແຕ່ວ່າແບບຫຼາຍເຕີບໄປເດ້. ຫຼັງຈາກນີ້ ສົມມຸດວ່າສຳເລັດເຮືອນຊານເນາະ ພວກນ້ອງຕ້ອງສູ້ດ້ວຍຕົນເອງບັດນີ້. ໂດຍ. ສູ້ນະ. ເນາະ ກໍເປັນເລື່ອງໂສກເສົ້າເນາະ ພີ່ນ້ອງເນາະ ກໍຄືທາງບ່າວຕູນກໍຮູ້ສຶກແບບໂສກເສົ້າຄືກັນ ພີ່ນ້ອງເອີຍ. ແຂກຮັບເຊີນ ພີ່ນ້ອງ ອັນນີ້ມານ້ອງເດັ່ນບໍ່ ນ້ອງເດີມບໍ່? ນ້ອງເດີມ. ມານ້ອງເດີມ ເອົາຖ່າຍໃຫ້ເບິ່ງແດ່ໜ້ອຍໜຶ່ງ. FC ເພິ່ນວ່າ ມື້ວານນີ້ FC ວ່າ ບ່າວຕູນ ເຈົ້າຢອກມານະ ບໍ່ເປັນຫຍັງເດີ ຄັນເຈົ້າຕີມານະ ຂ້ອຍຊິຍົກເລີກຕິດຕາມ. ໂອ້ຍເນາະ ບ່າວຕູນເປັນຄົນໜຶ່ງທີ່ຮັກໝາພີ່ນ້ອງເອີຍ. ເວົ້າງ່າຍໆຊະ ຢູ່ເຮືອນບ່າວຕູນນີ້ເຕັມແຕ່ໝາ ກິນເຂົ້າກໍກັບໝາສ່ວນຫຼາຍ ເວົ້າຄວາມຂີ້ເຫີພີ່ນ້ອງເອີຍ ຄືແບບບໍ່ຢາກຕີຫັ້ນນະ ໝາຈັກແນວໃດຫັ້ນນະ ແບບ ຄັນຖາມວ່າມີບໍ່ຊ່ວງເວລາທີ່ເຮົາແບບອຶດອັດກັບໝາ? ມີ ແຕ່ກໍບໍ່ໄດ້ຕະຫຼອດພີ່ນ້ອງເອີຍ ເນາະ ເນາະ. ເອົາ ກັບມາທີ່ເລື່ອງເຮົາເນາະ ແລ້ວກະສຳລັບວຽກນ້ອງເດັ່ນ ກໍຄືອ້າຍ ແລ້ວກະບ່າວເຈັບໄດ້ໄປຖາມແລ້ວ ເພິ່ນກໍຍັງຮັບຢູ່ ຍັງຄືເກົ່າ ແຕ່ວ່າດ້ວຍຄວາມວ່ານ້ອງເດັ່ນຍັງເຮັດເຮືອນຫັ້ນນະ ນ້ອງເດັ່ນຍັງເຮັດເຮືອນ ເຮົາກໍບໍ່ສາມາດແບບວ່າເອົານ້ອງເດັ່ນໄປເຮັດ. ແຕ່ນີ້ຊິມາຖາມຄືນ້ອງເດີມນະ ຜູ້ຢູ່ແບບຈັບຮີດຄອງເນາະ ຄິດວ່າໄດ້ບໍ່? ຄັນນ້ອງເດັ່ນໄປເຮັດເຮືອນ ໄປເຮັດງານຢູ່ເນາະ ຍັງບໍ່ໄດ້ເນາະ. ແມ່ນ ເຮືອນທັນແລ້ວ. ແມ່ນ ຕົວນີ້ ແຕ່ວ່າບ່າວຕູນກໍຂໍທາງເຈົ້າຂອງງານຫັ້ນແຫຼະ ຂໍວ່າຈະໄດ້ເອື້ອຍກໍຂໍເດ້ ນ້ອງຂໍເດ້ ຂໍແບບ ຄັນເອື້ອຍຊິຮັບໃຜກໍຮັບ ແຕ່ສົມມຸດວ່າເອື້ອຍຮັບ ເອື້ອຍຕັ້ງໂກຕາວ່າເອື້ອຍຮັບຫ້າຄົນ ເອື້ອຍຮັບສີ່ຄົນໄດ້ບໍ່? ໄວ້ຄົນທີຫ້ານີ້ເອົາໄວ້ນ້ອງຊາຍອ້າຍ ແນວນັ້ນ ເອົາໄວ້ນ້ອງຊາຍນີ້ແຫຼະ ເອົາໄວ້ນ້ອງເດີມ ນ້ອງເດັ່ນ. ເພິ່ນກໍວ່າໄດ້ ໄດ້ ເພາະວ່າຄົນກໍຮູ້ຈັກແດ່ນະ ຮູ້ຈັກປະມານໜຶ່ງນະ ກັບເຈົ້າຂອງງານຫັ້ນ. ແຕ່ວ່າກໍຖ້າສົມມຸດເພິ່ນຊິຮັບຄົນອື່ນມາເຮັດ ຫຼືບໍ່ຮັບ ກໍມັນກໍສິດຂອງເພິ່ນນະ ເຮົາກໍບໍ່ສາມາດໄປຕິຕຽນເພິ່ນໄດ້ເນາະ. ອັນນີ້ກໍຄືສ່ຳນີ້ເນາະ ກໍເດິກແລ້ວ ແຕ່ວ່າອ້າຍກໍຊິກັບ ແຕ່ວ່າກ່ອນຊິກັບກໍອ້າຍຊິເບິ່ງວິທີການນອນຂອງພວກນ້ອງ ພວກນ້ອງນອນແນວໃດນີ້ ເພາະວ່າເຮືອນນ້ອຍໆນີ້ ສາທິດໃຫ້ອ້າຍເບິ່ງໄດ້ບໍ່ ແບບກາງມຸ້ງກາງຫຍັງ ແລ້ວກໍເດັ່ນນອນຢູ່ໃສ ເດີມນອນຢູ່ໃສແຕ່ລະມື້ ໄດ້ບໍ່? ເອົາເບິ່ງ ເອົາ ມາ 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 ເອົາ ຂອບໃຈ ເບິ່ງ ອ້າຍຊິຈັບເອງ ຂອບໃຈຫຼາຍໆເດີ. ເລີ່ມເລີຍ ໃສ່ເລີຍ ດຽວຈັກໜ້ອຍອ້າຍຊິເອົາກໍໄດ້. ເດັ່ນນອນແນວໃດ ເດີມນອນແນວໃດເນາະ. ເນາະ ຕອນນີ້ກໍນ້ອງເດີມ ນ້ອງເດີມກຳລັງມາເຂົ້າ. ເອົາ ມາເຂົ້າແລ້ວກໍນອນພວກນ້ອງ. ບໍ່ວ່າໃຫ້ນ້ອງໝານອນຢູ່ໃນເຮືອນເລີຍ? ນອນຢູ່ປະຕູ. ນອນຢູ່ນອກເນາະ. ອັນນີ້ບ່ອນນອນນ້ອງເດັ່ນ. ໂດຍ. ອໍ ບ່ອນນອນນ້ອງເດັ່ນຢູ່ນີ້. ຕ້ອງເອົາອອກແບບນີ້ແຕ່ລະເທື່ອບໍ່? ໂດຍ. ເນາະ ໄຟກໍໄຟສາຍເບິດແລ້ວພີ່ນ້ອງເອີຍ ແຕ່ໄກໆປະມານນີ້. ອັນນີ້ກໍຄືເຄື່ອງເນາະ ເຄື່ອງກະຕ່າ ກະຕ່າເຄື່ອງຂອງນ້ອງເດັ່ນ ນ້ອງເດີມ. ອັນນີ້ກະຕ່າເຄື່ອງຂອງນ້ອງເດັ່ນ. ໂອ້ ຕົກແລ້ວ ຫັ້ນ. ເນາະພີ່ນ້ອງເນາະ. ເອົາ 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 ກາງເລີຍ ນ້ອງເດັ່ນກາງເລີຍ ອ້າຍຊິເບິ່ງ. ອັນນີ້ແມ່ນບ່ອນນອນຂອງນ້ອງເດັ່ນ ອັນນີ້ບ່ອນນອນຂອງນ້ອງເດີມ ພີ່ນ້ອງນອນຢູ່ນີ້. ກໍຄືຊິວ່າງ່າຍໆຊະ ກໍຄືນ້ອງເດັ່ນໄວ້ຫົວເບື້ອງນີ້ ແມ່ນບໍ່? ເບື້ອງນີ້ ແລ້ວກໍນ້ອງເດີມໄວ້ຫົວໄປທາງພຸ້ນ. ຕີນມາຈຸ່ມກັນຢູ່ບ່ອນນີ້. ໂອ້ ພີ່ນ້ອງເນາະ ກໍຄືເຮືອນນີ້ຕິດກັນ. ຖ້າສະແມ່ນນ້ອງເດີມ ນ້ອງເດີມບ່ອນນີ້ເນາະ ນ້ອງເດີມແມ່ນບໍ່? ໂດຍ. ນີ້ບ່ອນນ້ອງເດີມຈັ່ງຊີ້ ຈັ່ງຊີ້ເນາະ ກໍຕິດຂີ້ໄຟເລີຍພີ່ນ້ອງເອີຍ ຕິດຂີ້ໄຟເລີຍ ຕິດບ່ອນນີ້ ບ່ອນເຮັດກິນເຮັດຢາກເລີຍນະ. ຄ້າຍໆຄືນີ້ແບບຍ້ອນອະດີດເນາະ. ໂດຍ. ເພາະວ່າອະນາຄົດນີ້ກຳລັງລໍຖ້າພວກນ້ອງຢູ່ແນ່. ອະນາຄົດທີ່ແບບວ່າຊິໄດ້ນອນບ່ອນງາມໆແບບນີ້ ແຕ່ວ່າອັນນີ້ກໍບ່ອນນອນປັດຈຸບັນ ແຕ່ວ່າຄ້າຍຄືແບບຍ້ອນອະດີດເນາະ. ເວລາຝົນຕົກບໍ່ໄດ້ນອນ. ເວລາຝົນຕົກບໍ່ໄດ້ນອນເລີຍ. ໂດຍ. ໂອ້ ມີແຕ່ນັ່ງເບິ່ງ. ມີແຕ່ນັ່ງເບິ່ງ. ໂດຍ. ນັ່ງເບິ່ງກັນ ນັ່ງເບິ່ງບ່ອນຫົວ. ເນາະ ພີ່ນ້ອງເນາະ ກໍຄືຈັ່ງຊີ້ ບ່ອນນອນຂອງນ້ອງເດັ່ນກັບນ້ອງເດີມ. ບ່າວຕູນກໍມາລົບກວນຕອນດຶກຕອນດື່ນ ອ້າຍກໍຂໍໂທດຫຼາຍໆພວກນ້ອງເດີ. ໂດຍ. ຄືແບບນີ້ເນາະ ແຕ່ລະເທື່ອແມ່ນບໍ່? ໂດຍ. ສົມມຸດຕອນເຊົ້າເດ ຜູ້ໃດປຸກຜູ້ໃດ? ນ້ອງເດີມລຸກໜຶ້ງເຂົ້າ. ເດີມລຸກກ່ອນເນາະ. ອ້າວ ໂດຍ ອັນນີ້ມັດຕິດກັນເລີຍເນາະ. ໂດຍ. ອັນນີ້ເຊືອກມຸງມັດຕິດກັນເລີຍ. ປ້າເນາະ ມຸງນ້ອງເດັ່ນກໍຂາດແລ້ວພີ່ນ້ອງນີ້. ອັນນີ້ກໍຂາດ ນັ້ນກໍຊິໄດ້ເຂົ້າແລ້ວຍຸງ ນ້ອງກໍຂາດ ນີ້ກໍຂາດ. ແຕ່ວ່າຕາມເບິ່ງໃນມຸງນີ້ ມຸງແຕ່ດົນແລ້ວເດ້ ມຸງນີ້ ດົນແລ້ວ ມຸງແຕ່ດົນແລ້ວ ມຸງນີ້ ນີ້ຂາດແລ້ວເນາະ. ມີແຕ່ວ່າມັດເດີ ບໍ່ໃຫ້ຍຸງເຂົ້າ. ອັນນີ້ມັດ ອັນນີ້ມັດ ມັດຈັ່ງຊີ້ ເອົາຢາງມາມັດ ບໍ່ໃຫ້ຍຸງເຂົ້າ ອັນຕະລາຍເດ້ກັບຍຸງນີ້ເດ້. ເບິ່ງ ລອງເຂົ້າໄປນອນ ມັນກໍຊິເບິ່ງ ກູນອນແນວໃດບັດນີ້. ເອົາ ເດີມ ເດັ່ນລອງເຂົ້າເລີຍແປັບໜຶ່ງ ແລ້ວກໍເດັ່ນ ເດີມກໍເຂົ້າ. ຄັນເຮົານອນເຮົາມອດໄຟໂຊລາເຊວ. ຄັນນອນກໍມັດ ມອດໄຟໂຊລາເຊວນີ້. ໂດຍ. ໄຟໂຊລາເຊວນີ້ກໍຂອງອ້າຍບ່າວຕິງທອງຊື້ຕອນນັ້ນເນາະ. ໂດຍ. ເນາະ ພີ່ນ້ອງເນາະ. ຕອນນັ້ນບັດເມືອແຕ່ເຮືອນເອື້ອຍຊິມຖືກແຕະໝໍ້ ມັນເໝິດ. ໃສ່ເບິ່ງ ນອນເບິ່ງ ນອນເບິ່ງ ເອົາ ເດີມນອນເບິ່ງ ເດັ່ນນອນເບິ່ງ ຊິລອງຍ່ຽງແປັບໜຶ່ງ ຂໍອະນຸຍາດເດີ. ໂດຍ. ປະມານນີ້ພີ່ນ້ອງເນາະ. ນີ້ ຂໍອະນຸຍາດເວົ້າເອົານະ ອັນນີ້ຕີນນ້ອງເດັ່ນ ຕີນນ້ອງເດີມຢູ່ນີ້ ຕີນນ້ອງເດັ່ນຢູ່ນີ້ ກໍຄືຕີນຈຸ້ມກັນເນາະ ມີແຕ່ຫົວແຍກກັນໄປທາງພຸ້ນ. ໂດຍ. ຄົນໜຶ່ງໄປທາງຕາເວັນອອກ ຄົນໜຶ່ງໄປທາງພາກອີ່ຫຍັງ ພາກໃຕ້ ຫົວ. ເອົາ ຂອບໃຈ ອອກມາ ອອກມາ ອອກມານີ້ ຂອບໃຈ ຂອບໃຈ. ເອົາ ນັ່ງຢູ່ນີ້ແຫຼະ ກໍຄືເຄື່ອງນີ້ກໍຕອນນອນກໍປະຢູ່ນີ້ເລີຍເນາະ. ໂດຍ. ກະຕາເຄື່ອງກໍຢູ່ນີ້ພີ່ນ້ອງເນາະ. ເນາະ ເອົາ ຄືວ່ານ້ອງວ່າບໍ່ມີຜ້າແພມື້ນັ້ນຫັ້ນ ແມ່ນບໍ່? ໂດຍ. ນ້ອງເດັ່ນໄດ້ມີບໍ່ຜ້າແພ? ມີແລ້ວ. ເນາະ ກະທາງຜູ້ໃຫຍ່ເພິ່ນກະບອກໃຫ້ອ້າຍນີ້ພາພວກນ້ອງໄປຕະຫຼາດ ຄັນອ້າຍພ້ອມມື້ໃດລະບອກອ້າຍພາໄປ ທາງຜູ້ໃຫຍ່ເພິ່ນຫັ້ນນະ. ກະອ້າຍກະເບິ່ງຢູ່ ພວກນ້ອງກະບໍ່ວ່າງແດ່ ຄືນ້ອງເດັ່ນກະເຮັດວຽກຊ່ອຍຊ່າງແດ່ ແລ້ວກະອ້າຍກະໄປນັ້ນໄປນີ້ແດ່. ດຽວມື້ໃດອ້າຍວ່າງແທ້ໆ ລະອ້າຍຊິຍາດເວລາ ອ້າຍຊິຍາດເວລາມາຫາພວກນ້ອງ ແລ້ວກໍພາໄປຕະຫຼາດ ແລ້ວກໍກ່ອນຈະໄປຕະຫຼາດກໍຊິໂທຫາແມ່ຜູ້ໃຫຍ່ຫັ້ນກ່ອນ ແລ້ວເພິ່ນຊິວ່າຈັ່ງໃດ ຄັນເພິ່ນວ່າໄປກໍໄປ. ເອົ້າ ມີແຕ່ວ່າອ້າຍຊິກັບກ່ອນເດີ. ໂດຍ. ກໍຈັ່ງໃດກໍສູ້ໆ ນ້ອງໆ ຢ່າຄິດຫຼາຍ. ເດີນທາງປອດໄພເດີ. ຈັ່ງໃດກໍຊິໄດ້ຢູ່ເຮືອນຫຼັງໃໝ່ແລ້ວບັດນີ້. ກໍຄິດສະພາບເຮືອນນີ້ກໍ ແຕ່ສຳລັບອ້າຍເດີ ບໍ່ຕ້ອງມ້າງເຮືອນນີ້ ອ້າຍຄິດວ່າເດີ. ໂດຍ. ຄັນແບບ ຄັນມັນບໍ່ຄານະ ເພາະວ່າຫຍັງ ຖ້າເຮົາຍັງຄິດຮອດພໍ່ແມ່ນະ ເຮົາກໍຈົ່ງໄວ້ແບບນີ້ແຫຼະ ເຮົາກໍເບິ່ງພໍ່ແມ່ ກໍຄືເຮົາເອົາເຮືອນຫຼັງນີ້ເປັນຕົວແທນຂອງພໍ່ແມ່ຊະ. ຄືເຮົາເມື່ອຍຍາມໃດ ສົມມຸດພວກນ້ອງເມື່ອຍຍາມໃດ ທໍ້ຍາມໃດ ເບິ່ງເຮືອນຫຼັງນີ້ເລີຍ ພວກນ້ອງຕ້ອງຄິດວ່າ ຂ້ອຍໃຫຍ່ມາຈາກເຮືອນຫຼັງນັ້ນ ແນວນັ້ນເລີຍ ຄືຜູ້ເຈົ້າຊິມີແຮງ ມີແຮງສູ້ຕໍ່ໄປ ແນວນັ້ນ ຕ້ອງຄິດວ່າແນວນັ້ນ. ເຮືອນຫຼັງນັ້ນຂ້ອຍເຄີຍລຳບາກນະ ຂ້ອຍເຄີຍລຳບາກຈາກເຮືອນຫຼັງນັ້ນ. ທີ່ສຳຄັນ ທີ່ສຳຄັນເດີ ຢ່າລືມ FC ຜູ້ໃຫຍ່ໃຈບຸນທຸກທ່ານ ທີ່ເພິ່ນຊ່ອຍເຫຼືອເຮົາມາຕະຫຼອດ ຊ່ອຍເຫຼືອພວກນ້ອງ ຫ້າມລືມເດັດຂາດໂຕນີ້ເດີ. ບໍ່ມີວັນລືມ. ຫ້າມລືມ. ຫຼື FC ທ່ານໃດທີ່ແບບເພິ່ນບໍ່ສາມາດມາຫາເຮົາໄດ້ ຄົນໃກ້ຊິດມິດໃກ້ຄຽງ ເຂດບ້ານນີ້ຫຼືບ້ານນັ້ນເຂົ້າມາຫາ ກໍເອີ້ນໃຊ້ ເອີ້ນຂຶ້ນເຮືອນຂຶ້ນຊານ ເອົານ້ຳເອົາໃນມາໃຫ້ກິນທຸກຄົນເລີຍ ບໍ່ຕ້ອງວ່າ ເອົ້າ ຂ້ອຍບໍ່ຮູ້ຈັກຜູ້ນີ້ ຂ້ອຍບໍ່ຮູ້ຈັກຜູ້ນັ້ນ ຂ້ອຍບໍ່ກ້າໃຫ້ຂຶ້ນເຮືອນເນາະ. ແຕ່ວ່າກໍແມ່ນຢູ່ ອ້າຍວ່າຈັ່ງຊັ້ນ ຖ້າແມ່ນໂຈນ ເຮົາກໍຕ້ອງເບິ່ງດີໆ ຢ້ານມັນເປັນໂຈນຊິມາປຸ້ນເຮົາ ອັນນີ້ກໍເບິ່ງດີໆ. ແຕ່ວ່າເຮົາກໍເບິ່ງວ່າ ຖ້າເຂົາມາເປັນມິດກັບເຮົາ ເຮົາກໍເຊີນຂຶ້ນເຮືອນ ຖ້າເຂົາມາຮ້າຍ ເຮົາກໍບໍ່ຕ້ອງເຊີນ ອັນນີ້ເນາະ ມັນມີຫຼາຍແບບ. ອ້າຍເວົ້ານີ້ ນີ້ແຫຼະຄືຄວາມໝາຍຂອງອ້າຍວ່າ ຢ່າລືມ FC ຢ່າລືມຜູ້ໃຫຍ່ໃຈບຸນທີ່ເພິ່ນເຄີຍຊ່ອຍເຫຼືອເຮົາເນາະ. ເອົ້າ ມີແຕ່ວ່າອ້າຍກໍຊິຂໍຕົວກັບກ່ອນເດີ. ໂດຍ. ກ່ອນອື່ນໝົດກໍຂອບອົກຂອບໃຈເພິ່ນກ່ອນ ຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຮັກ ແລະ ເອັນດູນ້ອງທັງສອງຄົນ. ທາງນ້ອງເດັ່ນ ນ້ອງເດີມກ່ອນ. ເດັ່ນກ່ອນ. ນ້ອງເດັ່ນກ່ອນບໍ່? ເອົາ ເດັ່ນເວົ້າກ່ອນ. ເວົ້າເລີຍ. ຂອບຄຸນຫຼາຍໆເດີ ທາງ FC ຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດ ກໍຂອບຄຸນຫຼາຍໆເດີທີ່ເຂົ້າມາໃຫ້ກຳລັງໃຈນ້ອງເດັ່ນ ນ້ອງເດີມ ໂດຍມາຕະຫຼອດ. ຂອບໃຈພໍ່ໃຫຍ່ໃຈບຸນເດີທີ່ຊ່ວຍນ້ອງເດີມກັບນ້ອງເດັ່ນ. ຂໍໃຫ້ FC ຫຼືວ່າພໍ່ໃຫຍ່ໃຈບຸນ ສຸຂະພາບແຂງແຮງ ອາຍຸໝັ້ນຍືນໝັ້ນຍາວ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສາທຸ. ນ້ອງເດີມອີກ ເອົາເລີຍ. ຂອບຄຸນ ຂອບຄຸນ ຂອບຄຸນເດີ ທາງຜູ້ໃຫຍ່ໃຈດີທຸກທ່ານທີ່ຊ່ອຍນ້ອງເດີມກັບນ້ອງເດັ່ນອອກມາຈາກທຸກຍາກລຳບາກລຳບົນ ເຮັດໃຫ້ນ້ອງເດີມອີ່ມທ້ອງ ໄດ້ກິນເຄື່ອງກິນເຄື່ອງໃຊ້. ຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ເຮັງໃຫ້ປັງ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ. ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ສາທຸ. ສາທຸ. ໂດຍ ຂໍໃຫ້ FC ທຸກຄົນ ທັງໄທ ທັງລາວ ຕ່າງປະເທດ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໂຊກໃຫ້ໝານ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ ເບິ່ງຄລິບກໍໃຫ້ຈົບ ເພື່ອເປັນກຳລັງໃຈໃຫ້ນ້ອງເດີມ ໂດຍ ໂດຍ ຂອບໃຈ ນ້ອງເດັ່ນ ຂອບໃຈ ອ້າຍຕູນ ແລ້ວກະທີມງານເບິດທຸກຄົນ ໂດຍ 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 ເປັນກຳລັງໃຈເຮັດຄລິບຕໍ່ໆໄປ. ຝາກຕິດຕາມເດີ ສາທຸ. ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆນ້ອງ. ເອົ້າ ດຽວອ້າຍກໍຊິກັບກ່ອນເດີ. ໂດຍ ເບິ່ງໃໝ່ ໂດຍ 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 ອ້າຍມາຊື່ໆເດ້ພວກນ້ອງ ໂດຍ ມາຊີ້ແຫຼະ ກໍມາຄືອ້າຍເວົ້າເມື່ອກີ້ແຫຼະ ອ້າຍມາແຕ່ພຸ້ນ ກໍແວ່ມາຢາມພວກນ້ອງຊື່ ວ່າແວ່ມາເບິ່ງວ່າພວກນ້ອງນອນກິນແນວໃດຫັ້ນນະ ນອນແນວໃດຫັ້ນນະ ຢາກຮູ້ຫັ້ນນະ. ບໍ່ຮູ້ວ່າ FC ທຸກທ່ານມີໃຜແດ່ຢາກຮູ້ ແຕ່ວ່າສຳລັບບ່າວຕູນເອງນີ້ ຍອມຮັບວ່າເປັນລັກສະນະເປັນການສ່ວນໂຕຂອງບ່າວຕູນນີ້ເນາະ ເປັນແບບຄວາມຄິດສ່ວນໂຕຂອງບ່າວຕູນຫັ້ນ ຢາກຮູ້ຫັ້ນນະວ່ານອນແນວໃດ ກໍບໍ່ແມ່ນວ່າປະຊົດປະຊັນຫຼືແນວໃດເດີ ພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ກໍຕ້ອງຂໍຂອບອົກຂອບໃຈທາງ FC ທຸກທ່ານເນາະ ທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ ແລ້ວກະຕ້ອງຂໍຂອບໃຈ FC ທຸກທ່ານທີ່ເອັນດູ ແລະ ສົງສານທັງນ້ອງເດີມ ແລະ ນ້ອງເດັ່ນເນາະ. ກະຂໍໃຫ້ FC ທຸກທ່ານຈົ່ງມີສຸຂະພາບແຂງແຮງ ລ່ຳລວຍ ອາຍຸໝັ້ນຂວັນຍືນເດີເນາະ. ແລ້ວກະທ້າຍສຸດໆນີ້ກໍຂໍໃຫ້ທາງຜູ້ໃຫຍ່ໃຈບຸນເນາະ ທີ່ຊ່ວຍຊັບພອດກັນມາຕະຫຼອດ ບໍ່ວ່າທາງທີມງານເຮົາ ບໍ່ວ່າທາງທີມງານເຮົາ ແລ້ວກະນ້ອງເດີມ ນ້ອງເດັ່ນ ແລະ ທາງອື່ນໆອີກເນາະ ພີ່ນ້ອງເນາະ ທີ່ຊ່ວຍຊັບພອດທາງທີມງານເຮົາເນາະ. ແລ້ວກະຂໍໃຫ້ຜູ້ໃຫຍ່ໃຈບຸນທຸກຄົນຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ເບິດເລີຍ ອ້າຍກໍບໍ່ຮູ້ຊິເວົ້າ. ສຳລັບຄລິບນີ້ກໍບ່າວຕູນຂໍໂຕລາກັບໄປກ່ອນເດີເນາະ. ເອົາເນາະ ຂໍກ່າວຄຳວ່າສະບາຍດີເດີ. ກັບກ່ອນ ອ້າຍກັບກ່ອນເດີ. ໂດຍ ດຽວມື້ອື່ນກໍຊິມາໃໝ່. ກັບກ່ອນ. ເອົາ ນອນພວກນ້ອງ ເອົາ ນອນ.